ສະບາຍດີ ມື້ນີ້ມາພົບກັບພະສີໂຫ ບຸນນີ ສິດປະເສີດ ເຊັ່ນເກົ່າເຊັ່ນເຄີຍ. ພະສີໂຫຊິມາ ພາມາເບິ່ງປະຕູໂຂງທີ່ຍັງບໍ່ທັນສຳເລັດເນາະ, ປະຕູໂຂງທີ່ຍັງບໍ່ທັນສຳເລັດ. ປະຕູໂຂງທີ່ຍັງບໍ່ທັນສຳເລັດ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນນີ ສິດປະເສີດແດ່ເດີ, ກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ແດ່ ໃຫ້ໄດ້ຟານໄວໆເນາະ, ໃຫ້ປະຕູໂຂງໃຫ້ແລ້ວໄວໆເນາະ. ບັນຍາກາດປະຕູໂຂງທີ່ຍັງບໍ່ທັນໄດ້ສຳເລັດເນາະ. ບັນຍາກາດປະຕູໂຂງທີ່ຍັງບໍ່ທັນໄດ້ສຳເລັດ. ເອົາມາໃຫ້ດູໃຫ້ຊົມ ເອົາມາໃຫ້ດູໃຫ້ຊົມ ເອົາມາໃຫ້ດູໃຫ້ຊົມເນາະ, ພາມາດູມາຊົມປະຕູໂຂງທີ່ຍັງບໍ່ທັນໄດ້ສຳເລັດເທື່ອ. ບັນຍາກາດຍາມມື້ແລງ ຕອນ 6 ໂມງຍ່າງ. ພາບບັນຍາກາດຍາມມື້ແລງ. ໄວ້ແຕ່ເສົາກັບຄານເທິງ ໄວ້ແຕ່ເສົາກັບຄານເທິງ. ປະຕູໂຂງ ວັດບົວລະພາ ບ້ານຮາງແຮງ ເມືອງຄົງເຊໂດນ ແຂວງສາລະວັນ. ເອົາມາໃຫ້ດູໃຫ້ຊົມ ປະຕູໂຂງທີ່ຍັງບໍ່ທັນໄດ້ສຳເລັດ. ກະບັນຍາກາດຍາມມື້ແລງເນາະ ເອົາມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດໃຫ້ແດ່ເດີ ກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫແດ່ເດີ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດໃຫ້ແດ່ ກົດໄລກົດແຊໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ FC ລາວ ໄທ ແລະ ຕ່າງປະເທດ. 2 ນາທີ. ຝາກຕິດຕາມຊ່ອງຢູທູບຂອງພະສີໂອ ບຸນມີ ສີປະເສີດເດີ ກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ແດ່ເດີ ເປັນກຳລັງໃຈໃຫ້ພະສີໂອ ບຸນມີ ສີປະເສີດໃຫ້ແດ່ເດີ ຝາກຕິດຕາມຊ່ອງຢູທູບຂອງພະສີໂອ ບຸນມີ ສີປະເສີດໃຫ້ແດ່ ກົດໄລກົດແຊໃຫ້ແດ່. ຄລິບນີ້ກໍພາຊູຂໍລາໄປກ່ອນ ບາຍບາຍ.